ສານກະຕຽວມວຍ ສານກະຕຽວມວຍນີ້ມີຫຼາຍແບບຫຼາຍວິທີ ແລ້ວແຕ່ຜູ້ໃດຖະໜັດວິທີໃດກໍເຮັດໄດ້ ແຕ່ວິທີນີ້ແມ່ນເຮັດງ່າຍ ເຮັດງ່າຍກວ່າໝູ່ແລ້ວເນາະ. ສານໄຫຼຂັດທຳມະດາ ເອົາຕອກມາວາງລຽນເຊັ່ນແບບນີ້ແລ້ວ ເຮົາກໍສານໄດ້ເລີຍ ເຕົາຕອກໃຫ້ມັນອ່ອນ ສານເປັນໄຫຼຂັດ ເຮັດຫວ່າງມັນຖີ່ໆເນາະ ກະວ່າເມັດເຂົ້າມັນບໍ່ລອດລົງ ແຕ່ໃຫ້ມັນເປັນຫວ່າງ ເພື່ອມັນເອົາຄວາມຮ້ອນຂຶ້ນມາໃສ່ເຂົ້າເຮົາ ເວລາເຮົາໜຶ້ງນັ້ນເນາະ. ຖ້າມັນບໍ່ພໍ ເຮົາກໍຕື່ມເຂົ້າເນາະ ຕື່ມໃສ່ທາງຂ້າງແບບນີ້. ຖ້າເຮົາຕ້ອງການຄວາມໃຫຍ່ຕື່ມອີກ ເຮົາຕ້ອງການໃຫຍ່ນ້ອຍສ່ຳໃດ ກໍແມ່ນເບິ່ງຕົວຈິງເນາະ. ໝາຍຄວາມວ່າເບິ່ງມວຍໜຶ້ງເຂົ້າຂອງເຮົາ. ອັນນີ້ແມ່ນສານໃສ່ກົ້ນມວຍໜຶ້ງເຂົ້ານັ້ນ ເວລາເຮົາໜຶ້ງເຂົ້າລະ ເອົາອັນນີ້ໄປວາງໃສ່ກົ້ນມວຍ ເພິ່ນເອີ້ນວ່າກະຕຽວມວຍ. ບາງບ້ານກໍວ່າທີ່ລອງກົ້ນມວຍ ຫຼືວ່າຫຶມໄຫເຂົ້າເນາະ ແລ້ວແຕ່ເວົ້າຕ່າງກັນໄປເນາະ. ແຕ່ບ້ານຂ້ອຍເອີ້ນວ່າກະຕຽວມວຍ. ອັນນີ້ສານງ່າຍໆ. ເອົາປະມານນີ້ກໍໄດ້ເນາະ. ຖ້າວ່າມວຍເຮົານ້ອຍ ເຮົາກໍບໍ່ເອົາຫຼາຍເນາະ 10 ປາຍເສັ້ນ. ຫຼັງຈາກນີ້ເຮົາສານໄດ້ເປັນແຜ່ນແບບນີ້ແລ້ວ ເຮົາກໍມາສານທາງຂ້າງມັນ ໂດຍທີ່ບໍ່ໄດ້ຕື່ມຕອກເນາະ ພັບເອົາຕອກເກົ່ານັ້ນສານເຂົ້າໄປເລີຍ ພັບເອົາຕອກເກົ່ານັ້ນສານເຂົ້າໄປ ແຕ່ລະດ້ານແຕ່ລະຂ້າງນີ້ເນາະ. ເສັ້ນທີໜຶ່ງສານເຂົ້າໄປ ແລ້ວກໍພັບເອົາອີກເບື້ອງໜຶ່ງເນາະ ເບື້ອງຊ້າຍກັບເບື້ອງຂວານີ້ ສານເຂົ້າໄປໃນຮູດຽວກັນເນາະ ສານເຂົ້າໄປໃນຫວ່າງດຽວກັນ ຫຼືວ່າຮູດຽວກັນກໍວ່າແມ່ນເນາະ. ພັບແລ້ວກໍສານເຂົ້າໄປ ສານເປັນໄຫຼຂັດທຳມະດາ ຄືກັນກັບເຮົາສານຮອບແລກນັ້ນແຫຼະ. ພັບເສັ້ນທາງເບື້ອງຂວາເຂົ້າ ແລ້ວກໍພັບເສັ້ນທາງເບື້ອງຊ້າຍເຂົ້າ. ຫຼັງຈາກພັບເຂົ້າແລ້ວກໍສານເຂົ້າມາໃນຮູດຽວກັນ. ເຮົາເອົາຂ້າງລະສາມເສັ້ນທີ່ສານພັບເຂົ້າມາແບບນີ້ ຂ້າງລະສາມເສັ້ນ ສານສອງຝັ່ງເຂົ້າຫາກັນ ສານເຂົ້າມາແບບນີ້ ເພື່ອເຮົາເຮັດໃຫ້ມັນເປັນຫົກຫຼ່ຽມເນາະ. ເດີມທີ່ເຮົາສານມາເປັນແຜ່ນ ມັນຈະເປັນສີ່ຫຼ່ຽມ ຖ້າເຮົາເຮັດແບບນີ້ແລ້ວ ມັນຈະໄດ້ເປັນຫົກຫຼ່ຽມ. ແລ້ວສ່ວນເບື້ອງນີ້ແລ້ວ ເຮົາກໍມາສ່ວນເບື້ອງນີ້ ເຮັດຄືເກົ່າພີ່ນ້ອງ. ເອົາຕອກຝັ່ງຊ້າຍສານເຂົ້າມາຝັ່ງຂວາ ຕອກຝັ່ງຂວາສານເຂົ້າໄປຝັ່ງຊ້າຍ ແຕ່ວ່າສານເຂົ້າໃນຫວ່າງດຽວກັນ ຫວ່າງດຽວກັນ ຮູດຽວກັນ ພັບແລ້ວກໍສານເຂົ້າ ເອົາຂ້າງລະສາມເສັ້ນ. ຖ້າເຮົາສານອັນໃຫຍ່ເນາະ ສານອັນໃຫຍ່ ສານກະຕຽວມວຍອັນໃຫຍ່ ເຮົາກໍເອົາຂ້າງລະສີ່ເສັ້ນພັບເຂົ້າເນາະ. ອັນນີ້ເຮົາກໍເອົາຂ້າງລະສາມເສັ້ນກໍພໍແລ້ວ. ສານເປັນໄຫຼຂັດເຂົ້າໄປແບບນີ້ ເບື້ອງທີໜຶ່ງ ເບື້ອງທີສອງ ເບື້ອງທີສາມ ບາດນີ້ເຮັດຄືກັນ ເຮັດໝົດທັງສີ່ເບື້ອງສີ່ຂ້າງ ເຮັດໝົດທັງສີ່ຂ້າງ ພັບແລ້ວກໍສານເຂົ້າໄປ. ໝາຍຄວາມວ່າສອງເສັ້ນສານເຂົ້າຫວ່າງດຽວ. ຕອນເຮົາພັບນີ້ແມ່ນສອງເສັ້ນສານເຂົ້າຫວ່າງດຽວ, ສອງເສັ້ນຂອງແຕ່ລະສົ້ນນັ້ນສານເຂົ້າຫວ່າງດຽວ. ອັນນີ້ແມ່ນເຮົາເຮັດໝົດທັງສີ່ດ້ານແລ້ວ, ໄດ້ໝົດທັງສີ່ດ້ານແລ້ວ. ແລ້ວບາດນີ້ເຮົາກໍມາມ້ວນທ້າຍ, ໝາຍຄວາມວ່າສອດຂັດ. ນີ້ເຮົາຕ້ອງໄດ້ໃຊ້ໄມ້ ຫຼືວ່າໃຊ້ໄຂຄວງນີ້ມາຈີ້ມກ່ອນ, ຊັ້ນມັນສອດບໍ່ເຂົ້າ. ສອດຂັດແບບນີ້. ສຽບເຂົ້າໄປແລ້ວກໍສອດຂັດແບບນີ້. ເຮົາບ່າວ່າງກໍໄດ້ເນາະ ຫຼືວ່າບ່າເສັ້ນ ບ່າເສັ້ນ ຫຼືວ່າເວັ້ນຊ່ອງກໍໄດ້ ບ່າເສັ້ນກໍໄດ້. ເຮົາຈະເອົາໝົດທຸກເສັ້ນກໍໄດ້ ມັນແຮ່ງແໜ້ນໜາດີ. ອັນນີ້ເຮົາບ່າເສັ້ນກໍຢູ່ພີ່ນ້ອງ. ເຮົາໃສ່ນ້ຳ ໃສ່ນ້ຳເພື່ອໃຫ້ຕອກມັນໜຽວ. ເວລາເຮົາສອດ ເວລາເຮົາສຽບເຂົ້າ ເວລາເຮົາດຶງນີ້ມັນຈັ່ງບໍ່ຫັກ. ສຽບເຂົ້າແບບນີ້ ແຕ່ລະດ້ານ ແຕ່ລະຂ້າງ ສຽບເຂົ້າແບບນີ້. ໄດ້ສຳເລັດແລ້ວ ເຮົາກໍມາຕັດສ່ວນທີ່ມັນເຫຼືອນັ້ນອອກ. ເຮົາເຮັດໝົດທຸກຂ້າງແລ້ວເນາະ ຕັດສ່ວນທີ່ເຫຼືອນັ້ນອອກ. ເຮົາຕັດອອກແບບນີ້ເນາະ ໃຊ້ຄົມພ້າຄົມມີດ ກັນແລ້ວກໍຕັດອອກ. ນີ້ເຮົາຈະໄດ້ມາແບບນີ້ພີ່ນ້ອງ. ນີ້ເຮົາສານແລ້ວ ແລ້ວສຳເລັດແລ້ວ ນຳໄປໃຊ້ໄດ້ເລີຍ.